ບ່າວບອດ. ເອົາແລ້ວ ຂ້ອຍລະວ່າ ຈັບດ້ານນີ້ບາດນີ້. ເອົາ ນີ້ເນາະ ຊິເອົາແຕ່ຄ່າຄ້ອນເລີຍບໍ່? ຄ້ອນແມັດບໍ່? ແມ່ນ ເອົາເບິ່ງໄປ ຄ້ອນແມັດ ເບິ່ງ ເບິ່ງກ່ອນ. ຄ້ອນນີ້ໄລ່ຖິ້ມແມັດໜຶ່ງ ແຜ່ນໜຶ່ງເລີຍເນາະ. ເບິ່ງຄ່ານີ້ມັນເທົ່າໃດບາດນີ້? 3 ແມັດນີ້ ສາມແຜ່ນເນາະ. 3 ແມັດກໍສີ່ແຜ່ນ ສີ່ແຜ່ນແລ້ວ ສີ່ແຜ່ນຄ້ອນ ສີ່ແຜ່ນຄ້ອນ ຫ້າແຜ່ນ ຫົກແຜ່ນ ເຈັດແຜ່ນພໍດີ ເຈັດແຜ່ນພໍດີ. ສະແດງວ່າເຮົາຄິດໄລ່ຖືກຢູ່ມື້ວານນີ້ ເຈັດແຜ່ນ. ຂ້ອຍວ່າເຈັດແຜ່ນແຫຼະ ມີ FC ຄອມເມັນເພິ່ນວ່າ ມັນຊິພໍບໍ່ ບ່າວແອນ ເພິ່ນວ່າຫັ້ນນະ ກໍເລີຍເອົາມາວັດເນາະພີ່ນ້ອງ. ເຈັດແຜ່ນ ເຈັດແຜ່ນ. ສະຫຼຸບແລ້ວນີ້ ທາງນີ້ນະ 6 6 ແມັດ ທາງນີ້ນະ 7 ກໍພໍດີຖືກເຈັດແຜ່ນ ເຈັດແຜ່ນ. ດຽວເຮົາກໍຊິໄປສະເໜີທາງຜູ້ໃຫຍ່ເພິ່ນຫັ້ນນະ. ວານນີ້ຍັງບໍ່ໄດ້ສະ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນຕອນທ່ຽງ ເຮົາກໍຍັງບໍ່ໄດ້ໄປທາງໃດພີ່ນ້ອງເອີຍ. ຫຼັງຈາກທີ່ເລື່ອງວຸ້ນໆຕ່າງໆນານາອອກໄປແລ້ວ ກະບັດນີ້ເຮົາຊິມາຣີວິວເລື່ອງນີ້ໃຫ້ FC ເບິ່ງ. ອັນນີ້ພີ່ນ້ອງ ທາງບ່າວແອນເພິ່ນກໍຕຽມໝວກມາເພື່ອມາຣີວິວ. ເອົາ ສະບາຍດີບ່າວແອນ. ສະບາຍດີ. ຮ້ອນບໍ່ດຽວນີ້ ຈັ່ງມາເອົາໝວກ? ໄດ້ ຣີວິວຄືກັນໄດ ໋. ບ່າວແອນກໍຊິຣີວິວຄືກັນ ພີ່ນ້ອງເອີຍ. ເອົາ ບ່າວບອດກໍຫຼັງຈາກທີ່ເລື່ອງມັນວຸ່ນວາຍຫຼາຍອັນຫຼາຍພັນແນວ ພີ່ນ້ອງເອີຍເນາະ ທາງບ່າວບອດເອງກໍຊິໄດ້ປັບປຸງຕົວເອງໃນບາດນີ້ພີ່ນ້ອງເອີຍ ບໍ່ໃຫ້ມີດຣາມາເກີດຂຶ້ນ. ບ່າວບອດກໍອ່ານຄອມເມັນທຸກໆຄອມເມັນ ແລ້ວກໍຊິຄອຍມາປັບປຸງເນາະ. ເດ້ ລົດບ່າວວຽງໄຊເພິ່ນນັ່ງຢູ່ຫັ້ນ ເພິ່ນກໍມາຄືກັນພີ່ນ້ອງ ມານີ້ແຫຼະ. ໂອ້ ດີໃຈນຳນ້ອງກະແຕເດີພີ່ນ້ອງເດີເນາະ. ດີໃຈນຳນ້ອງກະແຕ ຊິໄດ້ຫຼັງຄາ ເພິ່ນວ່າ ບ່າວແອນເພິ່ນວ່າເຮັດຫຼັງຄາກ່ອນເນາະ. ຄ່ອຍໄປທີລະໜ້ອຍເພິ່ນວ່າ. ແລະກະອີກເລື່ອງໜຶ່ງ ທາງບ່າວຈິດເພິ່ນໄດ້ໂທມາຫາບ່າວບອດກັບບ່າວແອນວ່າ ເພິ່ນຊິເຂົ້າມາເຈາະນ້ຳ ແລະກະຊິມາເຮັດຫ້ອງນ້ຳພ້ອມ ເພິ່ນວ່ານະ ຕາມທີ່ເພິ່ນເວົ້າເນາະ. ເຮົາກໍບໍ່ຮູ້ລາຍລະອຽດປານໃດ ເຮົາກໍເປີດທາງໃຫ້ເພິ່ນເຂົ້າມາ ເຂົ້າມາໂລດ ເຮົາວ່າບໍ່ເປັນຫຍັງດອກ ເຮົາກໍບໍ່ໄດ້ວ່າຫຍັງ. ກໍເລື່ອງເຮືອນຊານນີ້ແລ້ວ ຢູ່ໄດ້ແບບສົມບູນແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ຂຶ້ນຕາມພິທີພີ່ນ້ອງເອີຍ. ນັ້ນເດ້ ໂອ້ ບ່າວແອນເພິ່ນຣີວິວວ່າມີຜູ້ຫຼັກຜູ້ໃຫຍ່ຊິເຂົ້າໄປໃຫ້ເພິ່ນວ່າເນາະ. ເອົາ ພີ່ນ້ອງເອີຍ ບ່າວບອດກໍຊິໄດ້ບອກນ້ອງແຕເພິ່ນກ່ອນບາດນີ້. ເອົາ ກ່ອນອື່ນກໍທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ທຸກທ່ານລະພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມ ແລະກໍໃຫ້ກຳລັງໃຈ ຄອມເມັນຕິຊົມກັນເຂົ້າມາເນາະ. ເລື່ອງບ້ານນ້ອງແຕກໍເກີດດຣາມາຂຶ້ນຫຼາຍພີ່ນ້ອງເອີຍ FC ວ່າຍ້ອນສອງພີ່ນ້ອງ ບ່າວບອດນີ້ກັບບ່າວໂອລິນີ້ແຫຼະເພິ່ນວ່າ. ແຕ່ວ່າຢາກໃຫ້ເຂົ້າໃຈແບບນີ້ພີ່ນ້ອງເອີຍ ຍ້ອນແຕ່ເຮົານີ້ແຫຼະເຮັດເຮືອນເຮັດຊານ ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ນ້ອງແຕຈັ່ງໄດ້ເຮືອນ. ເວົ້າເຖິງເຮືອນຫຼັງເກົ່າພີ່ນ້ອງເອີຍ ມີ FC ຄອມເມັນເຖິງຜູ້ໃຫຍ່ເພິ່ນຫຼາຍ ເປັນແນວໃດຂາຍຂອງເຂົາແລ້ວຈັ່ງເຮັດໃຫ້ເຂົາບໍ່ຮອດ ບໍ່ຈອດ ບໍ່ເຖິງຝັ່ງນະ ຄວາມໝາຍເນາະ. ເຮືອນຫຼັງເກົ່ານີ້ຊິຂໍເວົ້າຕົງໆຊະ ຖ້າບໍ່ຂາຍແຮ່ງໄດ້ຖິ້ມລ້າໆ ມັນບໍ່ມີຜູ້ຢູ່ເນາະ ຕຸກກໍບໍ່ຂຶ້ນຢູ່ ແຕກໍບໍ່ກ້າເມືອຢູ່ບາດນີ້ນະພີ່ນ້ອງ. ເນາະ ແລ້ວຜູ້ໃຫຍ່ເພິ່ນເລີຍລົມກັນຕັດສິນໃຈຂາຍຍ້າຍມາພີ້ ຍ້າຍມາພີ້ ແລ້ວ FC ຮ້າຍວ່າເຮັດເປັນຫຍັງບໍ່ເຮັດໃຫ້ມັນແລ້ວມັນທົ່ວ ເພິ່ນວ່ານາ ຄືບໍ່ເຮັດວ່າຈົນແລ້ວຈັ່ງຢ່າ ຈັ່ງຊັ້ນຈັ່ງຊີ້ ຂາຍພຸ້ນນະ ມັນບໍ່ແມ່ນເງິນແຕ່ໃດພີ່ນ້ອງເອີຍ ຢູ່ພຸ້ນກໍໄດ້ ເປັນເງິນຂອງຜູ້ໃຫຍ່ເພິ່ນຄືເກົ່າເນາະ. ເຮືອນຫຼັງນີ້ກໍຄືກັນ ເປັນເງິນຜູ້ໃຫຍ່ເພິ່ນ ເພາະສະນັ້ນ ຢ່າເມ້ນໃຫ້ຮ້າຍຕໍ່ວ່າຜູ້ໃຫຍ່ເພິ່ນເນາະ ເຮັດໃຫ້ເພິ່ນຢາກຮ້າຍໄປມາແລ້ວ FC ນັ້ນແຫຼະຊິເສຍໃຈ ຜູ້ຮັກແພງນ້ອງແຕຫັ້ນແຫຼ້ວ. ທາງທີ່ດີລະ ໃຫ້ເຂົ້າໃຈ ແລະ ໃຫ້ກຳລັງໃຈຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນຕັດສິນໃຈແນວໃດກໍຄວນເຄົາລົບພີ່ນ້ອງເອີຍເນາະ ຄວນເຄົາລົບ ແລະ ນັບຖື ແລະ ກໍເຄົາລົບການຕັດສິນໃຈຂອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ບໍ່ວ່າເຫັນຫຼາຍຄອມເມັນຢູ່ເລື່ອງຂາຍເຮືອນນີ້ກໍໄດ້ ເປັນປະເດັນມາຢູ່ພີ່ນ້ອງເອີຍເນາະ. ແລະ ບ່າວບັດກະອັນນັ້ນພີ່ນ້ອງເອີຍ ຊິແຈ້ງໃຫ້ FC ຊາບເລີຍຊະວ່າເນາະ ເລື່ອງນ້ອງແຕ ຖ້ານ້ອງແຕເບິ່ງຄລິບນີ້ກໍໄດ້ເນາະ ມີເລື່ອງຫຍັງເລື່ອງຫຍັງກະ ທາງນ້ອງແຕເພິ່ນມີແຕ່ມັກໂທມາຫາບ່າວບັດ ແລ້ວກະຖາມຄວາມຄິດເຫັນຈາກບ່າວບັດ. ຈັກຊິເຮັດແນວໃດລະ ບ່າວບັດເຮັດຄລິບອອກໄປໃຫ້ FC ເບິ່ງບາດນີ້ ແລະ FC ກະຈັດການບ່າວບັດຢ່າງຮຸນແຮງພີ່ນ້ອງ ເມ້ນຕໍ່ວ່າຈັ່ງຊັ້ນຈັ່ງຊີ້ຕ່າງໆນານາພີ່ນ້ອງ ວ່າຈົນເຫງົາ. ລາງເທື່ອອ່ານຄອມເມັນ ລາງເທື່ອການທີ່ຖືກດ່າຫຼາຍນີ້ກໍມັນເປັນຫົດຫູ່ຫັ້ນນະພີ່ນ້ອງເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງໄປຊົມພື້ນທີ່ບ້ານປ້າແກ້ວເພິ່ນກ່ອນພີ່ນ້ອງ ຕຽມຊິເສັດກັບເພິ່ນເສົາ ອັນເດ ເພິ່ນສົມມຸດບ່າວຈິດເພິ່ນເນາະ ກໍມາຊັກນ້ຳ ມັນກໍແລ້ວແຕ່ເພິ່ນຊິສັ່ງໃຫ້ຊັກບ່ອນໃດ ເທື່ອເພິ່ນຊັກຢູ່ຈຸດນີ້ ທາງຫຼັງບ້ານຂອງທັງສອງທ່ານກໍໄດ້ໃຊ້ເບິດສອງຄົນ ຊັກຈຸດນີ້ໜ້າບ້ານກໍໄດ້ໃຊ້ທັງສອງຄົນຄືກັນ ຊັກຈຸດນັ້ນກໍໄດ້ໃຊ້ສອງຄົນຢູ່ ແຕ່ວ່າມັນໄກຜູ້ໜຶ່ງເນາະ. ເຮືອນຊານກໍລຽບຮ້ອຍເບິດແລ້ວ ກໍ FC ວ່າເປັນຫຍັງບ່າວບັດຈັ່ງຫ້າມພີ່ນ້ອງ ຈັ່ງຫ້າມບໍ່ໃຫ້ນ້ອງແຕມາ ຫຼາຍຄອມເມັນເຂົ້າໄປເບິ່ງຫຼາຍຊ່ອງກໍຍັງເມ້ນວ່າບ່າວບັດນະຫ້າມໄດ໋ພີ່ນ້ອງເອີຍ ເມ້ນວ່າບ່າວບັດນະຫ້າມພີ່ນ້ອງເອີຍ. ເປັນໄດ້ຈັ່ງເມ້ນວ່າບ່າວບັດຫ້າມ ທັງໆທີ່ບ່າວບັດນະບໍ່ໄດ້ຫ້າມ ບໍ່ໄດ້ຫ້າມໄດ໋ພີ່ນ້ອງເອີຍ. ເພາະວ່ານ້ອງເພິ່ນຢາກມາ ເຮົາລະເວົ້າຫຼາຍຕ່າງໆນານາ ອະທິບາຍໃຫ້ເພິ່ນຟັງ ເພິ່ນລະອຶ້ງ ເພິ່ນລະໄຫ້. ແຕ່ວ່າບ່າວບັດກໍຢາກຊ່ອຍຢູ່ເນາະ ໃນຄວາມເປັນຈິງກໍອີ່ຕົນເພິ່ນຢູ່ນະ ອີ່ຕົນບ່ອນໃດ ບ່ອນທີ່ວ່າເພິ່ນກໍບໍ່ມີທີ່ປຶກສາ ແລະກໍບໍ່ມີທີ່ເພິ່ງຫັ້ນນະ. ຜົວລາວກໍຍັງນ້ອຍ ລາວວ່າບໍ່ຈັກບ່ອນທຳການທຳງານ. ຕັ້ງກ້ອງໄວ້ກ່ອນ. ອັນນີ້ໄປເບິ່ງບ່າວແອນເພິ່ນວັດແທກກ່ອນພີ່ນ້ອງເອີຍ. ອັນນີ້ຂ້ອຍຕັ້ງກ້ອງບໍ່ໄດ້ລະ. ບໍ່ໄດ້ບໍ່? ເອີ ເບິ່ງຄ່າ ຢືມຂອງບ່າວວຽງຫັ້ນເດ້. ຢືມອີ່ຊະ ຄ່າຕັ້ງກ້ອງຂ້ອຍມັນຫັກ ເຈົ້າກໍເບິ່ງຕິລະ. ຫັ້ນລະ ຊື້ໃໝ່ຊະ. ຂ້ອຍຕ້ອງໃຊ້ໂຕຊ່ວຍ ຕັ້ງໄວ້ ມາຈັບ ຈັບນຳກັນ ຮັກວັດນຳກັນເລີຍ. ເພາະວ່າທີແລກໆນະ ຂ້ອຍວ່າຊິເອົາເຈັດແຜ່ນ ເຈັດແຜ່ນ ແຕ່ວ່າມັນພໍບໍ່? ເຈົ້າກໍໂຍບເບິ່ງໂລດແຫຼ້ວ. ໂຍບຫາ ໂຍບເຮົາມັນບໍ່ໝັ້ນໃຈນະ. ໂຍບແລ້ວບໍ່ໝັ້ນໃຈ. ບໍ່ໝັ້ນໃຈປານໃດ. ຈັບ ແມັດຂ້ອຍມັນສັ້ນເດ້. ເບິດແລ້ວໄດ໋ຫະ. ຮະ? ເບິດແລ້ວ. ເອົ້າ ມີແຕ່ວັດຢືນ ຂ້ອຍຢືນແທ່ນນີ້ນີ້. ເອົາ ປະມານນີ້ເນາະ. ປະມານນີ້ 3 ແມັດເດີພີ່ນ້ອງເດີ. ມາຢືນ ໄປຕ່ຳມັນ 5 ແມັດ 5 ແມັດປາຍເດ້. ຊ່ຳນີ້ນະ. 5 ແມັດປາຍ. 6 ແມັດເລີຍ. 5 ແມັດ 60. ເອົາ 6 ແມັດເນາະ. 6 ແມັດ. ເອົາ 6 ແມັດນີ້ພໍດີ 6 ແມັດ ແລະເພິ່ນວ່າມັນມີໂລຊິງນະ ມີແຜ່ນລະແມັດ ແມ່ນບໍ່? ໜ້າມັນນະບໍ່ ກວ້າງມັນນະບໍ່? ແມ່ນ ເບິ່ງນີ້ ເອີ ອັນນີ້ລະແມັດໜຶ່ງ. ເພິ່ນວ່າໜ້າລະແມັດ ມັນກະໂອເຄເດ້. ຮ້ອນແທ້ນີ້. ແມັດໜຶ່ງ ແມັດໜຶ່ງແຫຼະ ມາຈັບເອົາບອສ. ເອົາແລ້ວ ຂ້ອຍລະວ່າ ຈັບດ້ານນີ້ບາດນີ້. ເອົາ ນີ້ເນາະ ຊິເອົາແຕ່ຄ່າຄອນເລີຍບໍ່? ຄອນແມັດບໍ່? ແມ່ນ ເອົາເບິ່ງໄປ. ຄອນແມັດເບິ່ງ ໄປເບິ່ງກ່ອນ. ເອີ ຄອນນີ້ໄລ່ຖິ້ມແມັດໜຶ່ງ ແຜ່ນໜຶ່ງເລີຍເນາະ. ເບິ່ງຕາຂ່າຍນີ້ມັນເທົ່າໃດບາດນີ້? 3 ແມັດນີ້ ສາມແຜ່ນເນາະ. 3 ແມັດກໍສີ່ແຜ່ນ. ສີ່ແຜ່ນແລ້ວ ສີ່ແຜ່ນຕະຄອນ ສີ່ແຜ່ນຕະຄອນ ຫ້າແຜ່ນ ຫົກແຜ່ນ ເຈັດແຜ່ນພໍດີ. ເຈັດແຜ່ນພໍດີ. ສະແດງວ່າເຮົາຄິດໄລ່ຖືກຢູ່ມື້ວານນີ້. ເຈັດແຜ່ນ. ເອີ ຂ້ອຍວ່າເຈັດແຜ່ນແຫຼະ ມີ FC ຄອມເມັນເພິ່ນວ່າ ມັນຊິພໍບໍ່ ບ່າວແອນ ເພິ່ນວ່າຫັ້ນນະ ກໍເລີຍເອົາມາວັດເນາະພີ່ນ້ອງ. ເຈັດແຜ່ນ. ເຈັດແຜ່ນ ສະຫຼຸບແລ້ວນີ້ ທາງນີ້ນະ 6 6 ແມັດ ທາງນີ້ນະ 7 ກໍພໍດີຖືກເຈັດແຜ່ນ ເຈັດແຜ່ນ. ດຽວເຮົາກໍຊິໄປສະເໜີທາງຜູ້ໃຫຍ່ເພິ່ນຫັ້ນນະ. ວານນີ້ຍັງບໍ່ໄດ້ສະເໜີບໍ່ດຽວນີ້? ຂ້ອຍບອກແຕ່ລາຄາ. ເອີ ເພາະວ່າຂ້ອຍກໍບໍ່ຮູ້ວ່າມັນຈັກແຜ່ນຫັ້ນນະ. ຄັນຊິບອກໄປ ຫ້ວຍ ມັນບໍ່ພໍ ຊິເຮັດຈັ່ງໃດຊະ? ໃຜຊິໄປແບກມາ ເຈົ້າຊິແບກບໍ່? ບໍ່ແລ້ວ ກໍໄລ່ລະອຽດກ່ອນຈຶ່ງເຮັດ. ແມ່ນ ເຮົາກໍໄລ່ລະອຽດເນາະພີ່ນ້ອງ ກໍຕົກລົງຢູ່ເຈັດແຜ່ນ ເຈັດແຜ່ນ ຄວາມກວ້າງ 7 ແມັດ ຄວາມມາທາງນີ້ 6 ແມັດ ຖືວ່າ ໂຫດເນາະ. ຖ້າແຕ່ມື້ສັ່ງໄດ້ບາດນີ້ ຖ້າໄດ້ເງິນມາບໍ່? ຖ້າແຕ່ເງິນມາ ກັບອີກຢ່າງນີ້ ຖ້າຊ່າງມັນບັນຫາຕົວນີ້. ບໍ່ເປັນບັນຫາດອກຊ່າງ ຖາມເພິ່ນ. ໃຫ້ເຈົ້າຖາມໃຫ້ແດ່ເດີ. ມື້ແລງກ່ອນຂ້ອຍຊິຖາມ ໃຫ້ເຈົ້າຖາມຊ່າງວຽງ. ຂ້ອຍຊິຖາມຊ່າງວຽງກັບບ່າວໂອລິ ເພິ່ນເຂົ້າບ້ານປ້າວອນຢູ່. ແມ່ນໆ ໃຫ້ຖາມຊ່າງວຽງກັບບ່າວໂອລິ ເພາະວ່າຄ່າສ້າງຕົວນີ້ຫາ ທີແລກໆນະ ເພິ່ນເວົ້າ 5 ລ້ານເນາະ 5 ລ້ານນີ້ ທັງເຮັດບົນເຮັດລ່າງບັດນີ້ນະ. ແລ້ວທີນີ້ຜູ້ໃຫຍ່ເພິ່ນວ່າ ເຮັດແຕ່ຄ່າບົນນີ້ມັນຈັກລ້ານຫັ້ນນະ. ແມ່ນບໍ່? ເພິ່ນຈະຮູ້ຕົວນີ້ ເພິ່ນຊິລົບອອກເທົ່າໃດ ຈາກ 5 ລ້ານນີ້ ເພິ່ນຊິລົດໃຫ້ເຮົາເທົ່າໃດຫັ້ນນະ ຢາກຮູ້ຕົວນີ້. ເພາະວ່າອັນ 5 ລ້ານໄປເຮັດເສັດສັບທຸກຢ່າງເດ້ ທັງບົນທັງລ່າງ. ຄັນໃຫ້ຂ້ອຍມຸງນີ້ ຄັນຂຶ້ນໄດ້ຊ່ຳນີ້ແລ້ວ ຂ້ອຍຂໍລ້ານຫ້າໄປ. ກໍອັນນີ້ກໍມັນກໍບໍ່ຍາກ ຄັນວ່າຢາກມຸງນະ ຂ້ອຍຊິຕອກປ້ານລົມຕົວນັ້ນແດ່ ຕັດສົ້ນຕົວນັ້ນແດ່ ແລ້ວກໍມຸງໃຫ້ ຂໍລ້ານຫ້າ. ຂໍລ້ານຫ້າ. ຂ້ອຍຊິມຸງກັບຊ່າງວຽງ. ບໍ່ຊ່າງກໍໄດ້ຄືກັນຫັ້ນນະ ແຕ່ວ່າຕັດອອກກ່ອນ ບັນຫາເຮົາຕ້ອງຄຸຍວ່າຊ່າງເພິ່ນ ຊິສານຕໍ່ ຊິມາເຮັດບໍ່ນະ ຊິສານຕໍ່ບໍ່. ໂດຍ ໂດຍ ຕ້ອງເອົາຕົວນັ້ນກ່ອນ. ແມ່ນ ຕ້ອງເອົາຕົວນັ້ນກ່ອນ. ເຈົ້າຕ້ອງເພິ່ນວ່າ ອ້າວ ບ່າວບອດ ເຈົ້າຄືດີແທ້ ມຸງໃຫ້ຂ້ອຍຟຣີໆ ເພິ່ນວ່າ. ເອົາແລ້ວ ເອົາແລ້ວເນາະ ເອົາຫັ້ນນະ ກໍມີແຕ່ວ່າໃຫ້ຝາກໃຫ້ເຈົ້າຄຸຍເບິ່ງເດີ. ຝາກໃຫ້ເຈົ້າຄຸຍນຳບ່າວໂອລິນັ້ນແຫຼະ ວ່າເພິ່ນຊິວ່າຈັ່ງໃດ. ແມ່ນບໍ່? ແມ່ນ ເພາະວ່າກໍແມ່ນຢູ່ ເພິ່ນມາສານຕໍ່ ແຕ່ວ່າງານຕົວນີ້ເພິ່ນເປັນງານກ່ອນໆຫັ້ນນະ. ແມ່ນໆໆ ເຮົາກໍຕ້ອງໃຫ້ມັນລະອຽດຫັ້ນແຫຼະ. ຄືຮ້ອນແຮງແທ້ບ່າວແອນ. ຮ້ອນບໍ່? ຝົນຕົກມື້ຄືນນີ້ເດ້. ຝົນຕົກມື້ຄືນນີ້ ມັນກໍເລີຍຮ້ອນ. ນັ້ນເດ້ ບ່າວແອນໄກແທ້ນີ້. ຂ້ອຍມັກມຸມໃກ້ໆເດ້ຂ້ອຍເດ້ ເພາະວ່າສ່ວນມາກນະ ຂ້ອຍຢາກໃຫ້ມັນເຫັນເບິດ ມຸມກວ້າງບໍ່? ແມ່ນ ໂທລະສັບຂ້ອຍຕົກໄດ໋ ຊີ້ ໂອ້ ເບິ່ງໆໆ ນີ້ບ່າວບອດ 50 ພັນ ຄ່າຂ້ອຍເປັນມືກອງ ເອົາມາເດີ. 50 ບໍ່? ແມ່ນ. ໂອ້ຍ ຢາກໄດ້ຫຼາຍແທ້ເນາະ. 50 ນີ້ກໍວ່າຫຼາຍ. ຂ້ອຍມັກມຸມກວ້າງໆຊີ້ຂ້ອຍນະ ຂ້ອຍເຄີຍລົ້ມແລ້ວໂທລະສັບຂ້ອຍ ຂ້ອຍໄປຖ່າຍວຽກ ບໍ່ມີອັນຕາຊິນຈ່າຍໃຫ້ຊ້ຳ. ຢູ່ຕອນນັ້ນເດ້ ແຕ່ເຮືອນບ່າວສວນ ຂ້ອຍຈື່ໄດ້ຢູ່ແມ່ນບໍ່? ແມ່ນ ໂທລະສັບຂ້ອຍແຕກແຕ່ເຮືອນບ່າວສວນ ຂ້ອຍກໍຍັງບໍ່ໄດ້ປ່ຽນເທົ່າຄູ່ມື້ນີ້. ໂອ້ ມັນໃຊ້ໄດ້ຢູ່ເຮີ້ຍເນາະ. ໃຊ້ມັນກໍບໍ່ຄັກຫັ້ນແຫຼະ ແຕ່ກໍບໍ່ໄດ້ປ່ຽນຫັ້ນນະ ມັນພໍໃຊ້ແລ້ວກໍໃຊ້ໄປ. ນີ້ແຫຼະ ປ້ານລົມ ສົມມຸດວ່າບ່າວບອດເຮັດອີ່ຫຼີກໍຊິໃຫ້ບ່າວບອດ ອັນນີ້ແຄ່ການເວົ້າໄວ້ລ່ວງໜ້າຊື່ໆເດີພີ່ນ້ອງ. ລ້ານຫ້າເນາະ. ຂ້ອຍຊິເຮັດກັບຊ່າງວຽງ ຖ້າແຕ່ມຸງໄດ້. ແມ່ນ ຖ້າແຕ່ມຸງຫັ້ນແຫຼະ. ເພາະວ່າໂຄງມັນໄດ້ແລ້ວເດ້. ເຈົ້າບໍ່ໄລ່ໃຫ້ຂ້ອຍບໍ່ ຊະຂ້ອຍຍໍນຳໂບລ້ຽງ M100 ບໍ່ ປ່ອງໜຶ່ງ? ຂ້ອຍຊິໃຫ້ກິນຜາໜຶ່ງ. ຜາໜຶ່ງ. M100 ຜາໜຶ່ງ ຂ້ອຍຊື້ມາ ຂ້ອຍກິນແລ້ວຂ້ອຍຊິຍື່ນໃຫ້. ກໍໄດ້ ຊະກໍໄດ້ ຂ້ອຍມັນຄົນງ່າຍໆເດ້. ໂອເຄ. ສົມມຸດປ້ານລົມນີ້ຍັງຈັກແຜ່ນ ເຈົ້າຄິດວ່າ? ຮະ? ມານີ້ນະ ໜຶ່ງແຜ່ນ ສອງແຜ່ນ ສອງແຜ່ນ. ສາມແຜ່ນ ສີ່ແຜ່ນ ສາມແຜ່ນປາຍເນາະ. ສາມແຜ່ນເຄິ່ງ ມັນຕົກລົງຢູ່ສາມແຜ່ນເຄິ່ງ. ຊື້ສີ່ແລ້ວມັນຈັ່ງໄດ້. ເພາະວ່າອັນນີ້ຫາຂ້ອຍຄຸຍກັບເອື້ອຍເພິ່ນ ເພິ່ນວ່າເພິ່ນເອົາໃຫ້ ເພິ່ນວ່າຫັ້ນນະ. ເອື້ອຍຈູລີບໍ່? ແມ່ນ. ອໍ ພໍດີເອື້ອຍເພິ່ນທັກມາ ກໍເລີຍໄດ້ໂອກາດຖາມເລີຍມື້ເຊົ້ານີ້. ຂໍແຜ່ນນີ້ກວ່າບໍ່ ເຈົ້າວ່າ ຫຼືວ່າໃດ? ຂໍແຜ່ນກວ່າເອື້ອຍ ລາວວ່າ ໂອ້ ດີໆ ນ້ອງ ກໍຍິນດີ ລາວວ່າ. ຫຼືວ່າເພິ່ນກໍອະນຸຍາດໃຫ້ຢູ່. ແມ່ນ ເພິ່ນກໍຍັງອະນຸຍາດໃຫ້ ພີ່ນ້ອງເອີຍ ເຮົາກໍເລີຍວ່າ ເອົ້າ ກໍດີໃຈນຳ. ຂ້ອຍຮູ້ຢູ່ຈຸດປະສົງຂອງຜູ້ໃຫຍ່ເພິ່ນນະ ເຮັດແນວນີ້ນະ. ເພິ່ນຫຼີກທາງໃຫ້ຜູ້ອື່ນເຂົ້າມາຊ່ອຍຊື່ໆໃດ໋. ບາງທີເພິ່ນເປີດທາງເນາະ. ຂ້ອຍຮູ້ ຂ້ອຍວ່າຂ້ອຍຮູ້ນິໄສລາວ ລາວບໍ່ແມ່ນຄົນໃຈຮ້າຍເດ້. ຂ້ອຍເຊື່ອວ່າລາວບໍ່ແມ່ນຄົນອັນທີ່ວ່າເຮັດເລີຍທີ່ອັນໃຫ້ FC ວ່າລາວ. ແມ່ນ ລາວຕ້ອງມີເຫດຜົນອະໄລສັກຢ່າງ. ພີ້ມາ ພີ້ມາເວົ້າກັນໃກ້ກ້ອງພີ້ ເວົ້າກໍໄດ້. ຮະ ມັນຮ້ອນເລີຍເນາະ. ເຈົ້າກໍມາຢູ່ພີ້ກໍໄດ້ພີ້. ລາວຕ້ອງມີເຫດຜົນຂອງລາວ. ຄືຜູ້ຫຼັກຜູ້ໃຫຍ່ເພິ່ນນີ້ ເພິ່ນດີທຸກຄົນໄດ໋ພີ່ນ້ອງເອີຍ. ຄັນເພິ່ນບໍ່ດີນີ້ເພິ່ນບໍ່ຊ່ວຍຊ້ຳ. ເພິ່ນດີທຸກຄົນ. ຄືເອື້ອຍເພິ່ນຊ່ວຍຕ້ອງກ່ອນກໍເບິດເທົ່າໃດ ເຈົ້າວ່າ ມັນບໍ່ແມ່ນຂອງນ້ອຍໆ ອັນນີ້ນະ. ຄືບ່າວແອນນີ້ ໂອ້ຍ ມີຜູ້ໃຫຍ່ຊ່ວຍນີ້ ບ່າວແອນຈະ ໂອ້ໂທ້ ດີໃຈ. ເຈົ້າຄືໄດ້ເຮືອນຄົວຊະ? ກະອັນນັ້ນກະຜູ້ຫຼັກຜູ້ໃຫຍ່ຊ່ວຍ ອັນເຮືອນຄົວບ່າວແອນກະໄດ້ ອັນນີ້ກະບໍ່ປະໝາດບຸນຄຸນເພິ່ນ ເພິ່ນຊ່ວຍເຮົາ. ແລ້ວເຈົ້າຂອບຄຸນເພິ່ນບໍ່? ຂອບຄຸນເພິ່ນ ສາມຄລິບກໍຂອບຄຸນ. ດີໃຈນຳ. ເຮັດຄລິບໃດກໍຂອບຄຸນທຸກຄລິບ ເດ້ ຂອບຄຸນທຸກຄລິບຄືກັນຫັ້ນແຫຼະ. ກໍບໍ່ຮູ້ວ່າປັດຈຸບັນນີ້ເພິ່ນຍັງເບິ່ງຄລິບເຮົາຫຼືບໍ່ຫັ້ນນະ. ຂ້ອຍກໍ ຜູ້ໃຫຍ່ກໍໄດ້ ໄດ້ຫຍັງເຈົ້າວ່ານະ? ເຈົ້າກໍໄດ້ຫຼາຍຢ່າງຢູ່ ເຈົ້າກໍດີໃຈນຳຄືກັນ ໝູ່ຄູ່ໄດ້ ໝູ່ໄດ້ກໍດີໃຈ ໄດ້ກຳລັງໃຈຈາກ FC ບຸນບ້ານເຈົ້າກໍພໍໄດ້ໄປກິນຊີ້ນ. ອ້າວ ກໍມີແຕ່ວ່າຢ່າລືມເດີ ຢ່າລືມ ເລື່ອງຖາມຄ່າສ້າງນີ້ແລ້ວ. ໄດ້ ເມືອມື້ແລງກັນ. ເພາະວ່າທາງພໍ່ລຸງລາວກໍວຸ່ນວາຍນຳເມຍລາວເສຍເດ້ ແລ້ວກໍຍັງທຳໃຈບໍ່ໄດ້ເດ້. ຄັນວ່າເຮົາຊິໄປຖາມລາວກໍຄືວ່າຊິໂພດຊິໂພແທ້ ທາງນັ້ນຍັງບໍ່ທັນຈາງຫາຍຊ້ຳ ວ່າຄືວ່າວຸ່ນວາຍເນາະ ເຈົ້າວ່າບໍ່? ກໍເລີຍວ່າ ແມ່ນແຫຼະ ໃຫ້ພວກເຈົ້າຄຸຍກັນ ວ່າເພິ່ນຊິມາສານຕໍ່ບໍ່ ຄັນວ່າເພິ່ນຊິມາສານ ປະສານງານຕໍ່ກໍ ຄັນວ່າເຮົາຊິຖ້າ ມັນຢ້ານມັນດົນຫັ້ນນະ. ຈື່ໄວ້ ຄັນໃຫ້ຂ້ອຍມຸງຊື່ໆນີ້ ທັງຕັດເຂົ້າ ຕອກພັດລົມນີ້ ຂ້ອຍເອົານຳລ້ານຫ້າ ລ້ານຫ້າ ສອງຄົນກັບຊ່າງວຽງ. ຂ້ອຍກໍຊິໄປສະເໜີຜູ້ໃຫຍ່ເພິ່ນອີກໄດ໋. ອັນນີ້ຂ້ອຍຕັດສິນໃຈຜູ້ດຽວບໍ່ໄດ້ໄດ໋. ຄັນສົມມຸດວ່າຊ່າງຢຸດເຮັດແລ້ວຫັ້ນນະ. ແມ່ນໆ ສົມມຸດວ່າຊ່າງຢຸດເຮັດກໍ ຂ້ອຍຊິມຸງໃຫ້ ເພິ່ນ ຖ້າວ່າຕີເປັນເງິນບາດ ໄດ້ໄລ່ເປັນເງິນບາດນຳຫັ້ນນະ. ຮະ? ລ້ານຫ້າ ເງິນບາດ 2,000 ປາຍ ແມ່ນບໍ່? ລ້ານຫ້ານີ້ ແມ່ນ 2,000 ກວ່າ 2,000 ປາຍ 2,000 ປາຍນີ້ແຫຼະ ເພາະວ່າຫຼາຍໆຄົນ 2,000 ກັບອັນ 300 500 ນີ້ແຫຼະ 500 ປະມານນີ້ແຫຼະ ເພາະວ່າຫຼາຍໆຄົນເພິ່ນກໍວ່າໄລ່ເປັນເງິນກີບແດ່ ໄລ່ເປັນເງິນບາດແດ່ເດ້. ເພິ່ນກໍຢາກຮູ້ເດ້ ບາງຄົນເພິ່ນກໍບໍ່ຮູ້ ບາງຄົນເພິ່ນກໍຮູ້. ເນັ້ນ ເທົ່າແຕ່ມຸງໃດ ແມ່ນໆ ເທົ່າແຕ່ມຸງ ເພາະວ່າຂ້ອຍຊິເຮັດທີລະຂັ້ນຕອນ ບາງທີມີຜູ້ໃຫຍ່ຫຼາຍໆຄົນມາສົມທົບກັນແຮ່ງດີແຫຼະ ຄືບ່າວຈິດນີ້ແຫຼະ ເຈົ້າຂອງເພິ່ນ ຂໍອະນຸຍາດເວົ້າເດີພີ່ນ້ອງເດີ ຈັກໜ້ອຍບ່າວຈິດວ່າ ເອົ້າ ບ່າວແອນເອົາຂ່າວດີເຂົ້າໄປແຈ້ງ ເຮັດແນວໃດເນາະ. ເອົາອີກ ແລ້ວ ລາວກໍໂທມາຫາມື້ເຊົ້ານີ້ ຢາກໄດ້ເຟສບຸກນ້ອງແຕ ບໍ່ມີເຟສບຸກນ້ອງແຕບໍ່ ບ່າວແອນ ລາວວ່າ. ສະແດງວ່າລາວໂທຂ້ອຍບໍ່ຮັບຫັ້ນເນາະ ຂ້ອຍເຫັນສາຍບໍ່ໄດ້ຮັບເດ້. ໜ້າຊິແມ່ນເດ້ ສາຍບໍ່ໄດ້ຮັບແລ້ວລະ ຂ້ອຍລະໂທກັບໄປວ່າມີຫຍັງແລ້ວ ລາວວ່າ ໂອ້ຍ ມີວຽກຢາກເວົ້າຈັກໜ້ອຍແລ້ວ ເພິ່ນວ່າ. ກໍເລີຍຖາມຕ່າງໆນານາ ເລື່ອງລາວຕ່າງໆນີ້ແຫຼະ ເພິ່ນຢາກເຂົ້າມາ ເພິ່ນວ່າເຂົ້າມາເຮັດ ແຕ່ວ່າຢ້ານຂ້ອຍເກງໃຈຂ້ອຍ ເພາະວ່າຂ້ອຍຢູ່ໃນດູແລເຂດເດ້ເນາະ ຖ່າຍຄລິບຢູ່ນີ້ປະຈຳ ເພິ່ນກໍເລີຍໂທຫາ. ແຕ່ວ່າສຳລັບເຮົາຫຼາຍໆຄົນແຮ່ງດີ ງານມັນກະເສັດສິ້ນໄວເນາະພີ່ນ້ອງ ແມ່ນບໍ່? ຫຼາຍໆຄົນກະ ມັນກະ ບໍ່ວ່າໃຜ ຄັນຊິໄປ ກ່ອນຊິໄປຖ່າຍເຂດຂອງໝູ່ດູແລຢູ່ແລ້ວ ເຮົາຕ້ອງໄດ້ໂທຫາເພິ່ນກ່ອນຢູ່ແລ້ວເນາະ. ເຮົາຕ້ອງໄດ້ຖາມເພິ່ນກ່ອນວ່າຂາດເຫຼືອຫຍັງ ບໍ່ພໍຫຍັງ. ແມ່ນ ບາງທີສິ່ງໃດທີ່ມັນມີ ເຮົາກະເລື່ອນໄປເຮັດໂຕອື່ນເນາະ. ແມ່ນ ໂຕນີ້ກະພີ່ນ້ອງເອີຍ ກະຖືກຕ້ອງ ແຕ່ລະຄົນເຮັດຖືກຕ້ອງເບິດເນາະພີ່ນ້ອງເນາະ ບໍ່ວ່າຜູ້ໃດບໍ່ຖືກ ຖືກທຸກຄົນເນາະພີ່ນ້ອງເນາະ. ກະມີປະມານນີ້ແຫຼະພີ່ນ້ອງເອີຍ. ປະມານນີ້ບໍ່? ປະມານນີ້ແຫຼະ ມັນກະບໍ່ໄດ້ມີຊ່າງມາເຮັດເດ້ ແຕ່ລະມື້ກະສາມຄລິບກະຖ່າຍໂຄງຫຼັງຄານີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ພາະວ່າເລື່ອງມັນກໍບໍ່ທັນຮອດວ່າຊື້ສັງກະສີມາເນາະ. ແມ່ນໆ ມື້ອື່ນນີ້ກະໜ້າຈະຊື້ມາ. ຄືມື້ນີ້ກະບ່າວແອນກໍມີວຽກຢູ່ໄດ໋ ແຕ່ວ່າເຮົາກະມາວຽກຕົວນີ້ກ່ອນ ມັນສຳຄັນກວ່າເດ້. ບ່າວແອນວ່າຊິເມືອບ້ານ ເພາະວ່ານ້ອງເພິ່ນຊິໄປໄທຫັ້ນນະ ເພິ່ນວ່າຢາກໃຫ້ເມືອ ກ່ອນ ກິນປາ ເພິ່ນວ່າ. ກ່ອນບ່າຍບໍ່? ບໍ່ ມື້ນີ້ຫາບໍ່ໄດ້ເມືອແລ້ວ ມັນສາຍແລ້ວ ເພື່ອເມືອຮອດບ້ານກ່ອນ ມັນບໍ່ແມ່ນໃກ້ໆ. ກ່ອນນ້ອງເພິ່ນຊິກັບ ບ້ານເກີດນະບໍ່? ຮະ? ບ້ານເກີດເຈົ້ານະ? ບ້ານເກີດຂ້ອຍເອງພຸ້ນ. ບ້ານເມຍໄດ້ຢູ່ໃກ້ໆນີ້ບໍ່? ບ້ານເມຍຫັ້ນຢູ່ປະມານ 10 ປາຍໂລໄປນີ້ເນາະ. ບໍ່ຮອດຊ້ຳ. ຮອດໃດ໋. ຮອດໄດ້ໃສ? ເອົາ ກໍປະມານນີ້ແຫຼະ ຈັກນາທີແຫຼະ? 17 18 18 ແລ້ວພີ່ນ້ອງເອີຍ. ຄລິບນີ້ກໍຊິບໍ່ໄດ້ຕັດເດ້ ຄລິບຍາວເລີຍ. ອ່ະ ພີ່ນ້ອງ ຄລິບນີ້ກໍຊິປະມານນີ້ແຫຼະ ຕ້ອງຂໍອະໄພນຳ ມັນກໍຊິບໍ່ມີລາຍລະອຽດປານໃດພີ່ນ້ອງ ເພາະວ່າເຄື່ອງຂອງກໍບໍ່ທັນມາ ໄປແທກກັບບ່າວແອນເບິ່ງພີ່ນ້ອງເອີຍ. ເບິ່ງລາຍລະອຽດກ່ອນ ຈະແຈ້ງຜູ້ໃຫຍ່ໄປອີກທີໜຶ່ງ. ເອົາ ຄລິບນີ້ຈົບພຽງເທົ່ານີ້ກ່ອນພີ່ນ້ອງເອີຍ ລໍຊົມໃນຄລິບຕໍ່ໄປເດີພີ່ນ້ອງເດີ.